ຫຼາຍຄົນຢາກຮູ້ແມ່ນບໍ່ວ່າຄິມເຮັດແນວໃດຈຶ່ງຢູ່ລອດກັບຕະຫຼາດໄດ້ ແລະ ນັກເທຣດຫຼາຍໆຄົນເນາະ ເປັນຫຍັງຈຶ່ງຢູ່ລອດກັບຕະຫຼາດໄດ້ ມີເຄັດລັບແບບໃດ? ສຳລັບມື້ນີ້ເນາະທຸກຄົນ ຄິມຈະມາບອກເຄັດລັບໃນການຢູ່ລອດກັບຕະຫຼາດໃຫ້ທຸກຄົນຟັງນຳກັນ. ເຄັດລັບໃນການຢູ່ລອດກັບຕະຫຼາດ ມັນບໍ່ໄດ້ເປັນສິ່ງທີ່ຍາກສຳລັບທຸກຄົນ ຖ້າຄິດທີ່ຈະລົງມືເຮັດ, ແຕ່ມັນຄືຄວາມອົດທົນ ແລະ ການໝັ່ນພຽນສຶກສາຫາຄວາມຮູ້ ກໍສາມາດຫາເງິນໃນທາງນີ້ແລ້ວເນາະ, ບໍ່ວ່າຈະເປັນການເທຣດ ຫຼື ຈະເປັນການລົງທຶນ, ບໍ່ວ່າຈະເປັນການລົງທຶນໄລຍະຍາວ ຫຼືວ່າໄລຍະສັ້ນ ກໍສາມາດເຮັດໄດ້. ບາງຄົນທີ່ເທຣດໄລຍະຍາວ ເຂົາບໍ່ໄດ້ຄິດກຳໄລພຽງວ່າຈະໄດ້ກຳໄລພາຍໃນມື້ດຽວ ຫຼື ພາຍໃນເດືອນດຽວ, ແຕ່ຈະຄິດຫາກຳໄລພາຍໃນ 1 ປີ ຫຼື 2 ປີ ແລ້ວທຶນທີ່ລົງໄປເນາະ ເຂົາເຈົ້າຈະຄຳນວນ ແລະ ຄິດໄລ່ເປັນແຜນອອກມາກ່ອນວ່າຈະເຮັດຈັ່ງໃດເນາະ, ຕົ້ນທຶນທີ່ເຮົາລົງໄປນີ້ 1 ປີຈະມີກຳໄລເທົ່າໃດ ໃນງົບຈຳນວນ 10% ຂອງຕົ້ນທຶນທີ່ລົງໄປ. 10% ຂອງຕົ້ນທຶນນະທຸກຄົນນະ, ຖ້າທຸກຄົນມີເງິນຈຳນວນ 200 ລ້ານເອົາມາລົງທຶນ, ບໍ່ຈຳເປັນຕ້ອງລົງທຶນເບິດ, ແຕ່ທຸກຄົນຕ້ອງວາງແຜນວ່າລົງທຶນໄປພຽງແຕ່ 10% ຂອງຕົ້ນທຶນເທົ່ານັ້ນ, ທຸກຄົນຈະໄດ້ກຳໄລຕໍ່ປີ 2 ປີ 3 ປີຈະໄດ້ເທົ່າໃດ? ອັນນີ້ຄືຄຳນວນໃຫ້ຈົບ. ຖ້າໃຜເນາະ ທີ່ລົງທຶນໄປແລ້ວຄິດຢາກຈະໄດ້ ແຕ່ບໍ່ໃຊ້ເວລາ ແລະ ບໍ່ໃຊ້ຄວາມອົດທົນ, ນັ້ນຄືບໍ່ແມ່ນການລົງທຶນເດີ້ ຄິມບອກເລີຍ. ແລະ ການລົງທຶນໄລຍະສັ້ນບາດນີ້ ບໍ່ວ່າຈະເປັນການຊື້ສະປອດເນາະ ໄລຍະສັ້ນເລີຍ ຫຼືວ່າການຊື້ຫຼຽນເນາະ ຊື້ທອງຄຳແບບເກັງກຳໄລໄລຍະສັ້ນ ທີ່ບໍ່ແມ່ນເກັງກຳໄລຍາວຄື BTC ຫຼືວ່າ Bitcoin ເນາະ ໃນອັນຊື່ເຕັມຂອງມັນ. ອັນນີ້ຄືການເກັງກຳໄລໄລຍະສັ້ນ ກໍຕ້ອງມີແຜນການເຊັ່ນດຽວກັນ ຫຼືທຸກຄົນຈະເທຣດໃນແພລດຟອມເນາະ ຈຳນວນ 30 ວິເນາະ ຫຼືວ່າ 1 ນາທີ 2 ນາທີ ແຕ່ລະແພລດຟອມກໍຈະມີກຳນົດໄວ້ເນາະ ຫຼືຈະເທຣດ Forex ເປັນລາຍເດືອນລາຍອາທິດ ອັນນີ້ກໍສາມາດເຮັດໄດ້. ແຕ່ຫຼັກໆແມ່ນທຸກຄົນຕ້ອງວາງແຜນເນາະ ກຳໄລນີ້ຈະເກັບເທົ່າໃດຕໍ່ມື້ເນາະ ແລ້ວຕົ້ນທຶນເດຈະລົງໄປເທົ່າໃດ. ຕ້ອງເຮັດສະໝ່ຳສະເໝີ ບໍ່ແມ່ນວ່າມື້ນີ້ເອົາກຳໄລ 100 ມື້ອື່ນເອົາກຳໄລ 200 ມື້ໜ້າໄປຢາກໄດ້ກຳໄລ 1000 ອັນນີ້ມັນບໍ່ແມ່ນການລົງທຶນແລ້ວທຸກຄົນ ມັນເປັນການທີ່ເຮົານະຢາກໄດ້ກຳໄລໄວເກີນໄປ ແຕ່ມີໂອກາດທີ່ຈະສ່ຽງກັບຕະຫຼາດສູງແຮງ. ສະນັ້ນນະ ເຄັດລັບທີ່ຈະຢູ່ລອດກໍຄື ໜຶ່ງ ຕ້ອງມີການວາງແຜນທີ່ດີ, ສອງ ຄືວິໄນໃຫ້ກັບຕົນເອງ ຕ້ອງສະໝ່ຳສະເໝີເນາະ ກໍຄືແຕ່ຕົ້ນເຮົາເຮັດແນວໃດ ສຸດທ້າຍກໍຕ້ອງເຮັດແນວນັ້ນ. ຖ້າທຸກຄົນຢາກຮູ້ວ່າຕົວເອງນະເໝາະສົມແກ່ການລົງທຶນປະເພດໃດ ໄລຍະສັ້ນ ຫຼື ໄລຍະຍາວ, ທຸກຄົນຕ້ອງມາລອງຄຳນວນຈິດໃຈຂອງຕົວເອງກ່ອນກັບຕົ້ນທຶນ ວ່າຕົ້ນທຶນຂອງເຮົານີ້ແທ້ເໝາະແກ່ການລົງທຶນແບບໃດ. ສອງ ຄືຈິດໃຈເດ ເຮົາເປັນຄົນອາລົມແບບໃດ ຕ້ອງສຶກສາຕົວເອງກ່ອນເນາະ ບໍ່ແມ່ນວ່າເຫັນຄົນອື່ນໄດ້ກໍຢາກເຮັດຕາມ. ຄົນເຮົານະ ນິໄສມັນບໍ່ຄືກັນ ແລະ ຄວາມອົດທົນກໍບໍ່ເທົ່າກັນ. ສະນັ້ນທຸກຄົນຕ້ອງເບິ່ງທີ່ຕົວເອງກ່ອນວ່າ ຕົວເອງເຮັດໄດ້ສ່ຳໃດ ແມ່ນເຮັດສ່ຳນັ້ນ. ບໍ່ແມ່ນວ່າຂ້ອຍໄປຖາມເຈົ້າວ່າ ໂອ້ ເຈົ້າເຮັດແນວໃດ ເຈົ້າຈັ່ງຢູ່ລອດ? ຂ້ອຍລົງທຶນໄປ 100 ລ້ານ ຂ້ອຍຈະໄດ້ກຳໄລ ຂ້ອຍຈະລົງທຶນຕາມເຈົ້າ 100 ລ້ານ ແຕ່ຄວາມອົດທົນມັນບໍ່ສ່ຳກັນ ສຸດທ້າຍເຮັດໃຫ້ຕິດລົບໄດ້ເຊັ່ນດຽວກັນ. ສະນັ້ນ ການທີ່ເຮົາຈະຢູ່ລອດກັບຕະຫຼາດນະ ຄິມຈະສະຫຼຸບສັ້ນໆໃຫ້ທຸກຄົນຟັງນຳກັນເລີຍ ກໍຄື ໜຶ່ງ ຕ້ອງມີວິໄນສະໝ່ຳສະເໝີ, ສອງ ຕ້ອງມີແຜນການເທຣດທີ່ດີ, ສາມ ຕ້ອງມີຄວາມອົດທົນ ແລະ ຊື່ສັດກັບຕົນເອງ. ຊື່ສັດກັບຕົນເອງເນາະທຸກຄົນເນາະ ຄືບໍ່ເກີດຄວາມໂລບ ແລະ ບໍ່ເຮັດຕາມອາລົມ ບໍ່ເຮັດຕາມນອກແຜນທີ່ຕົວເອງວາງໄວ້. ອັນນີ້ກໍຈະເຮັດໃຫ້ເຈົ້າຢູ່ລອດກັບຕະຫຼາດໄດ້. ນີ້ແຫຼະເຄັດລັບທີ່ຈະບໍ່ຫຼັບຕະຫຼອດໄປສຳລັບການລົງທຶນ. ຖ້າໃຜຄິດວ່າຕົວເອງຍັງພາດໃນຂໍ້ໃດເນາະ ລອງເອົາສິ່ງທີ່ຂ້ອຍເວົ້າໄປປັບປຸງເບິ່ງ. ຖ້າເຈົ້າຍັງບໍ່ມີຄວາມອົດທົນ ຫຼືວ່າຍັງຄວບຄຸມອາລົມຂອງຕົວເອງບໍ່ໄດ້ ເຈົ້າກໍຕ້ອງໄປປັບ. ຖ້າເຈົ້າບໍ່ມີແຜນການເທຣດທີ່ດີ ເຈົ້າກໍຄວນໄປປັບ. ຖ້າວ່າບໍ່ມີການເດີນເງິນ ຫຼືວ່າການບໍລິຫານເງິນບໍ່ໄດ້ ກໍຕ້ອງໄປປັບໂຕນີ້. ສະນັ້ນເນາະ ລ້ວນແລ້ວແຕ່ມີຄວາມສ່ຽງທຸກອັນ. ມີແຕ່ໃຫ້ທຸກຄົນສຶກສາດີໆ ກ່ອນທີ່ຈະເຂົ້າມາລົງທຶນສະເໝີເດີ້.